ຂົ້າຕອນທ່ຽງໆເນາະ ໄປເບິ່ງໄປຊົມນຳກັນເລີຍເນາະ ໄປ. ນີ້ກໍຄືຈິໂປ້ມເຮົາເນາະ ຈະລໍທີ່ເຮົາຂຸດມາເມື່ອກີ້ນີ້ເນາະ ດຽວໄປເຮັດນຳກັນເລີຍເນາະ ເມນູທ່ຽງເຮົາ ໄດ້ຫຼາຍ ກ້ອຍບໍ່? ກ້ອຍກໍກ້ອຍໂລດແຫຼະ ໄປ. ນີ້ເນາະ ເພິ່ນວ່າເພິ່ນຊິກ້ອຍເນາະ ດຽວເຮົາກໍຊິໃສ່ຂີ້ ໃສ່ຂີ້ຫຍັງກັນເນາະ ເປັດ ອີຫຍັງເປັດໄດ້ໃສ່ ຢ່າເຮັດ ຢ່າເຮັດໂບ້ ຢ່າເຮັດເນາະ ເຮົາກໍຊິໃສ່ຂີ້ເນາະ ໃສ່ຂີ້ຫຍັງແລ້ວ ເຮົາກໍຊິໄປຂົ້ວເນາະ ຜູ້ໜຶ່ງກໍຢາກຂົ້ວ ຜູ້ໜຶ່ງກໍຢາກກ້ອຍເນາະ ຈັກຊຸເພິ່ນຊິເຮັດແນວໃດກັນແນ່. ໃສ່ຂີ້ຕະຫຼອດ ເມນູທ່ຽງຂອງເຮົາ ໂອ້ຍ. ມາເດີ ມາກິນຂົ້ວຈະລໍນຳກັນເດີ ພໍ່ແມ່ພີ່ນ້ອງ ມາກິນຂົ້ວຈະລໍນຳສາວລຸນເດີ. ຈະລໍກະໂຕໄຂ່ ໂຕບໍ່ໄຂ່ເນາະນີ້ ເລີ່ມຊິເບິດແລ້ວ ຈະລໍກໍໄດ້ ມັນໄຂ່ເບິດ ທັງໄຂ່ເບິດ ມັນກໍຊິອອກມາຕາຍແລ້ວເນາະ ໃກ້ຊິເບິດຍາມມັນແລ້ວເນາະ. ໂຕນີ້ຫາໂຕມີໄຂ່ເນາະ ໂຕນີ້ຫາ. ອັນນີ້ຫາໄຂ່ ໂຕນີ້ຫາທ້ອງເບັງໆ ໄຂ່ເຕັມຈະລໍ. ອັນນີ້ຫາແມງມັນເນາະ ອັນນີ້ຫາ ນີ້ແມງມັນ ເທິງຈະລໍ ເທິງແມງມັນ. ນີ້ກໍຄືຈະລໍທີ່ເຮົາໃສ່ຂີ້ແລ້ວເມື່ອກີ້ເນາະ ເຮົາກໍຊິມາກ້ອຍເນາະ ເຮົາກໍຊິໃສ່ໝາກນາວນຳ. ອັນນີ້ກໍຜັກເນາະ ເຮົາຊອຍໄວ້ ເຮົາຊິໃສ່ເຄື່ອງປຸງເຮົາ. ອັນນີ້ກໍເຂົ້າຂົ້ວເນາະ ເຂົ້າຂົ້ວທີ່ເຮົາຂົ້ວໄວ້ນັ້ນເນາະ. ໃສ່ໝາກພິກ ພິກກໍຈັກວ່າຊິປິວເຂົ້າຕາເນາະ ມັນລົມ ເບິ່ງຫາບ່ວງຕັກກ່ອນ. ລົມ ລົມ ພໍ່ແມ່ພີ່ນ້ອງເອີຍ ລົມແຮງອີ່ຫຼີມື້ນີ້ຫາ. ໃສ່ນ້ຳປາເນາະ. ຫຼັງຈາກເຮົານີ້ປຸງແລ້ວ ເຮົາກໍຊິໄປຂົ້ວ ຂົ້ວມັນສຸກ ເຮົາກໍຊິໃສ່ຫົວຫອມເນາະ. ມາໄວ້ລູກວະ ເຂົ້ານຳມາ ມາ ນີ້ມາຢືນຂ້າງໆປ້ານີ້ ເວົ້າໄດ້ໄໝ ຮ້ອງພໍ່ແມ່ພີ່ນ້ອງໄໝ ພໍ່ແມ່ພີ່ນ້ອງເອີຍ ກິນກ້ອຍຈະລໍນຳກັນເດີ ຊິ ໂອ້ຍ. ເຮົາກໍໄປຂົ້ວ ຂົ້ວໃຫ້ມັນສຸກເນາະ. ຈາກເຮົາຂົ້ວສຸກແລ້ວຫຍັງແລ້ວ ເຮົາກໍໃສ່ຫົວຫອມ ເພາະວ່າເຮົາບໍ່ກິນດິບເນາະ ຈະລໍເຮົາກໍຕ້ອງຂົ້ວເຮັດໃຫ້ມັນສຸກກ່ອນ ເຮົາຈຶ່ງກິນ. ກາດດີເນາະມື້ນີ້ຫັ້ນ ບໍ່ຄ່ອຍແດດປານໃດເນາະ ມີແຕ່ລົມ ລົມແຮງໆ ລົມ. ຍິ້ມໆ ຍິ້ມໆ ໄວ້ຍິ້ມ. ຈັກວ່າຊິເຜັດບໍ່ຈັກເນາະ ຕ້ອງໃສ່ພິກບໍ່ໄດ້ຫຼາຍປານໃດ. ຮະ? ໃສ່ແລ້ວ ໄປຢ່າ. ບໍ່ແມ່ນນອນບໍ່ອີ່ມບໍ່ ມີບັກແມັກຮະ ນີ້ເນາະ ໜ້າຕາກໍຊິປະມານນີ້ນະ ເບິ່ງຊີມກ່ອນ. ແຊບ ເມນູທ່ຽງຂອງເຮົາມີກ້ອຍຈະລໍ່ ມີອົ່ວ ແລ້ວກະອີ່ຫຍັງ ອັນ ແກງບອນເນາະ ແກງບອນໃສ່ຫອຍ ຕຳກຸ້ງ ອັນນີ້ກະນ້ອງໆເພິ່ນມາຊ່ອຍ. ມາກິນເຂົ້າທ່ຽງນຳກັນພໍ່ແມ່ພີ່ນ້ອງ ຢາກມືນໆເນາະ ລົມ. ກິນຫຍັງນະມັກນະ? ບວກເລີຍ. ອັນນັ້ນແມ່ນອັນໄກ່ຫົວຂ້ອຍ ມັນຂະໜາດ ຢູ່ໃສນະອີ່ແມ່ບໍ່ກິນ ແມ່ເປັນສ່ວນຂະໜາດ ບັກອ້າຍອະ ຂຶ້ນເທິງຖຽງກໍດີແລ້ວເດ້ ມັນກິນນະ ເອົາເນາະ ໃຫ້ມັນນັ່ງກະເຈາະຢູ່ໃນລົດ ກິນໂລດນະ ເບິ່ງໜ້າບາດເບິດ. ຂົມ ຫຶ? ຂົມອ້ວນ ຂົມ ຫຼາຍມື້ເນາະ ແລ້ວເອົາຕົວ ອັນນີ້ກໍຂຶ້ນມາກ່ອນມາດູ ນີ້ກໍຂຶ້ນໄປແລ້ວ ຫັ້ນອອກມາ ມັນຂຶ້ນຕາມແລ້ວ ກິນແລ້ວ ຢ່າບໍ່ກິນບໍ່ ກິນແລ້ວລູກ. ແມ່ກໍໜຶ້ງເຂົ້າແຕ່ເວັນ ໜຶ້ງແລງ ຢ້ານລູກຫຼານເຂົາຢາກເມືອ. ເພິ່ນກໍຫຍັບໄປຫຍັບໄປ ຫຍັບໄປໂລດ. ແລ້ວມັນຕ້ອງຄຸດອີກກໍຊິໄດ້ຫຼາຍ. ຂຸດ ໄອ້ເບຍໄປໂອ່ງຄົນ. ໂອ້ຍ ຂຸດບໍ່ໄດ້ ໄອ້ປ້າ ອຸ້ມແດ່ນະ ເມື່ອຍເດ້. ຍັງບໍ່ໄດ້ນອນຈັກເຊົ້າ ອີ່ມນອນແລ້ວ. ເປັນຈັ່ງໃດ? ບໍ່ແຊບ. ໃຫ້ກິນແລ້ວກໍບໍ່ປາກ. ບໍ່ ອັນແມງຫັ້ນນະ ມັນ ແມງຂີ້ໄຫ້. ມືມັນຊີໄປຊີມາມັນແດງ. ກໍຫຍັບອອກກວ່າສວຍ ກໍຫຍັບ ບັກຄອນກໍຫຍັບມາຄິດເອງວ່າ ແລ້ວກໍຖິ້ມກົ້ນໄປທາງນັ້ນ ກໍເພິ່ນນັ້ນກໍຍົກຫັ້ນ. ເພິ່ນບໍ່ປານໃດດອກ ພວກແກງບອນ ທ້ອງເສຍ. ກິນແລ້ວຖ່າຍ. ຫຼັງຈາກທີ່ເຮົາກິນເຂົ້າທ່ຽງເປັນທີ່ຮຽບຮ້ອຍແລ້ວເນາະ ສາວລຸນກໍຊິຂໍຈົບຄລິບໄວ້ພຽງສ່ຳນີ້ເນາະ. ກໍຕ້ອງຂໍຂອບບຸນຂອບຄຸນເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງ ລູກບ້ານນ້າອາເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມສາວລຸນຕັ້ງແຕ່ຕົ້ນຈົນຈົບເນາະ. ໄວ້ພໍ້ກັນຄລິບໜ້າເນາະ. ຄລິບນີ້ໄປແລ້ວເນາະ ບາຍບາຍ ສະບາຍດີ.